ສາທຸ ລະຂອງບຸນຂອງຄຸນຊຸມລູກນະ. ໂດຍ. ໃຫ້ປະຕູປະຕູໄດ້ຢູ່ເຮືອນ. ຊ່ອຍອ້າຍ. ພູດແລ້ວລະບໍ່ເຂົ້າໄຮ່ນະຕຸ? ບໍ່ໄດ້ເຮັດໄຮ່. ບໍ່ໄດ້ເຮັດໄຮ່ຈັກຄົນ. ບໍ່ໄດ້. ຫຍອກໆ ວ່າບໍ່ດຽວ. ຜົວໄປໃສຊະ? ຢູ່ເຮືອນເອົາລູກ. ຢູ່ເຮືອນເອົາລູກ. ເຈົ້າກໍຄົນບ້ານນີ້ເລີຍບໍ່ຈັນ? ໂດຍ. ຜົວເດ້? ຜົວເຮົາຄົນ ໂດຍ ດຽວໃຫ້ທາງນ້ອງນ້ຳເພິ່ນນຳ ນ້ອງນ້ຳເອົານີ້ ເອົາ ມີ ເອົາ ແບ່ງກັນກິນເນາະ. ໂດຍ ໄປສາມີ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງ. ໂອ້ ໃນຮອບຫຼາຍເດືອນເນາະພີ່ນ້ອງເອີຍ ບ່າວໄລເຂົ້າມາຫານ້ອງເພິ່ນຢູ່ເທື່ອໜຶ່ງເນາະພີ່ນ້ອງເອີຍ ເຂົ້າມາຫາທາງນ້ອງແລວບໍ່ ອາຈານລາວ? ນ້ອງແລວ ຫຼື ນ້ອງຕົ້ນກ້າ. ອໍ ເພິ່ນມີສອງຊື່ເນາະ ນ້ອງຕົ້ນກ້າ ຫຼືວ່ານ້ອງແລວ ພີ່ນ້ອງເອີຍ. ມາບັດນີ້ເຮືອນເພິ່ນໝ່ອງນີ້ມ້າງໄປເບິດແລ້ວເນາະພີ່ນ້ອງເອີຍ ປັບທີ່ປັບທາງ ເປັນທາງບ່າວເຜິ້ງເຂີຍຫຼ້າເນາະພີ່ນ້ອງເອີຍ ຜູ້ໃຫຍ່ທາງບ່າວເຜິ້ງເຂີຍຫຼ້າເພິ່ນເນາະ ທີ່ໄດ້ຊົດຊ່ອຍທາງນ້ອງເພິ່ນເນາະພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ດຽວເຂົ້າໄປພູດຄຸຍກັບນ້ອງເພິ່ນເລີຍເນາະພີ່ນ້ອງເອີຍ. ໄປພີ່ນ້ອງເອີຍ ໂທ້ ມາບັດນີ້ປັບທີ່ປັບທາງເນາະຕູ້ເນາະ. ໂດຍ. ໂທ້ ສະບາຍດີເດີຕູ້ເດີ. ສະບາຍດີ. ໂດຍ ເປັນໃດ ຢູ່ດີມີແຮງຢູ່ເນາະ? ໂດຍ. ໂອ້ຍ ເພິ່ນປັບມື້ເຊົ້ານີ້ບໍ່ນີ້ແມ່? ໂດຍ. ເຊົ້ານີ້ແຫຼະ. ຢູ່ດີມີແຮງແລ້ວ ແມ່ກໍພູມໃຈລູກເອີຍ. ໂດຍ. ເຮືອນໄດ້ຊານຍັງລູກຊ່ອຍ. ໂດຍ. ທາງບ່າວເຜິ້ງເພິ່ນຊິເຮັດເຮືອນໃໝ່ໃຫ້ບໍ່ນີ້ນະ? ໂດຍ. ໂອ້ ຄັກໆໆເນາະ ດີໃຈນຳ ດີໃຈນຳພີ່ນ້ອງ. ດີໃຈ ພູມໃຈ. ໂດຍ ທາງນ້ອງແລວກັບພີ່ນ້ອງເອີຍ ສະບາຍດີເດີນ້ອງແລວເດີ. ໂດຍ ຫຼືວ່ານ້ອງຕົ້ນກ້າເນາະພີ່ນ້ອງເອີຍ. ປ່ຽນຊື່ເປັນຕົ້ນກ້າບໍ່ບັດນີ້? ໂດຍ. ອໍ ໄປຕ່າງປະເທດປ່ຽນຊື່. ອໍ ຊື່ຕົ້ນກ້າເນາະ. ຊື່ຕົ້ນກ້າ. ໂດຍ ໂອເຄ ໂອເຄ ນ້ອງຕົ້ນກ້າ ນ້ອງແລວນີ້ຄືບໍ່ເອົາແລ້ວເນາະ? ໂດຍ. ອໍ ໃສ່ຊື່ໃນໂຮງຮຽນ ໃສ່ຊື່ໃນໃດບັດນີ້? ຊື່ແລວ. ຊື່ແລວ. ໂດຍ ຊື່ແບບວ່າໃນໃບສຳມະໂນຄົວ. ອໍ ໂດຍ ໂດຍ. ແຕ່ວ່າເຮົາປ່ຽນຊື່ຫຼິ້ນບັດນັ້ນ. ອໍ ປ່ຽນເປັນນ້ອງຕົ້ນກ້າເນາະ. ໂດຍ. ປັບມື້ເຊົ້ານີ້ນີ້ກະເນາະ. ໂດຍ. ເພິ່ນມາແຕ່ເຊົ້າພຸ້ນບໍ່? ໂດຍ ມາແຕ່ເຊົ້າປະມານ 7 ໂມງ 8 ໂມງ. ໂອ້ 7 ໂມງ 8 ໂມງ. ໂດຍ 8 ໂມງກໍແລ້ວເລີຍ. ໂດຍ ໄວເນາະ. ໂດຍ. ງົບຈັກລ້ານໄອ້ປັບນີ້? ລ້ານໜຶ່ງ. ລ້ານໜຶ່ງ. ໂດຍ. ໂອ້ ໂອເຄຢູ່ຊັ້ນເນາະ. ບໍ່ໄດ້ເຂົ້າມາຫານ້ອງເພິ່ນ ເຂົ້າມາຫານ້ອງເພິ່ນກໍແຕ່ຮອບໄອ້ທີ່ວ່ານ້ອງເພິ່ນໄປຫາໝໍແລ້ວກັບມາພຸ້ນແຫຼະພີ່ນ້ອງ. ຈື່ອ້າຍຢູ່ບໍ່? ກະຈື່ຢູ່ ຈື່ໜ້າ ແຕ່ຈື່ແບບວ່າຊື່ ແຕ່ບໍ່ຈື່ຊື່ເນາະ. ໂດຍ. ອ້າຍຊື່ບ່າວໄລເດີ. ໂດຍ. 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 ໃຜຊະຜູ້ນີ້ນະ? ສາວນ້ຳ. ອໍ ສາວນ້ຳ. ອໍ ບ່າວໄລຍັງບໍ່ໄດ້ເຄີຍເຂົ້າມາຖ່າຍເພິ່ນຈັກເທື່ອ ກໍເລີຍບໍ່ຮູ້ເນາະ. ອໍ ຜູ້ນີ້ບໍ່ທີ່ວ່າຊື່ນ້ຳນະ? ອໍ ເປັນລູກສາວຂອງພໍ່ບໍ່? ໂດຍ ລູກສາວຂອງພໍ່ຂອງແມ່. ໂອ້ ໂດຍ ໂດຍ. ນີ້ຫຼານ. ນີ້ຫຼານ. ເປັນເຈົ້ານະເປັນແມ່ຜູ້ນີ້ບໍ່? ນ້າສາວ. ເປັນນ້າສາວ. ແມ່ນ້ອງກະເສຍແລ້ວ. ອໍ ເພິ່ນເສຍແລ້ວ. ໂດຍ. ອໍ ໂດຍ ໂດຍ. ພໍ່ແມ່ບໍ່ມີລູກເອີຍ. ໂອ້ ໂດຍ ໂດຍ. ດິນໃນນີ້ນະ ຄືເພິ່ນຊື້ໃຫ້ໃໝ່ເລີຍບໍ່ ຫຼືວ່າເປັນດິນຂອງເຈົ້າເອງ? ດິນແບບວ່າເຮົາແລກດິນເອົາ. ແລກດິນເອົາ. ໂດຍ. ເຈົ້າເອົາດິນຕອນໃດແລກກັບເພິ່ນນະ ປ່ຽນກັບເພິ່ນ? ດິນເກົ່າ. ດິນເກົ່າຢູ່ພຸ້ນ. ໂດຍ. ແລະປ່ຽນກັບເຈົ້າຂອງຢູ່ພຸ້ນ ແລ້ວເຈົ້າມາເອົາໝ່ອງນີ້? ໂດຍ ເຈົ້າຂອງຊື່ພໍ່ໂນນ. ອໍ ໂດຍ ໂດຍ. ຕອນນັ້ນກໍຢູ່ດິນເຂົາ ດິນເຂົາໃຫ້ຢູ່. ໂດຍ ໂດຍ. ພໍ່ແມ່ເສຍຢູ່ພຸ້ນແຫຼະ ແລະມາຕັ້ງເຮືອນຢູ່ນີ້. ໂດຍ ໂດຍ. ທາງບ່າວເຜິ້ງເພິ່ນຊິເຮັດເຮືອນໃຫ້ບໍ່ນີ້ນະ? ໂດຍ. ໂອ້ ຄັກແລ້ວຊະ. ບ່າວເຜິ້ງເພິ່ນມາປັບດິນໃຫ້ມື້ເຊົ້ານີ້ພີ່ນ້ອງເອີຍ. ເອົາ ດີອົກດີໃຈນຳເນາະ ທາງອ້າຍກະຊິໄດ້ມີເຮືອນຊານງາມໆຢູ່ແລ້ວເນາະ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ໂດຍ ບໍ່ໄດ້ໄປ ຖ້າເຂົາກວດດິນ. ອໍ ຖ້າເບິ່ງເພິ່ນກວດດິນເນາະ. ໂດຍ. ກໍເລີຍບໍ່ໄດ້ໄປ. ເອົາ ກໍລໍລຸ້ນກັນເບິ່ງເນາະພີ່ນ້ອງເອີຍ ວ່າເຮືອນຊານຂອງນ້ອງເພິ່ນເປັນຈັ່ງ ຕ້ອງຖາມທັງລາຍລະອຽດທັງບ່າວເຜິ້ງນຳອີກເທື່ອໜຶ່ງພີ່ນ້ອງເອີຍ ເລື່ອງເຮືອນຊານຂອງນ້ອງຕົ້ນກ້າເນາະ. ວ່າທາງຜູ້ໃຫຍ່ທາງບ່າວເຜິ້ງນີ້ເພິ່ນຮັບເຮັດຜູ້ດຽວ ຫຼືວ່າສົມທົບເນາະພີ່ນ້ອງເອີຍ ຫຼືຈັ່ງໃດ ດຽວຈັ່ງຖາມທາງບ່າວເຜິ້ງເບິ່ງອີກທີເນາະ. ເປີດສົມທົບ ຫຼືວ່າເພິ່ນຊິຮັບເປັນເຈົ້າພາບຜູ້ດຽວເລີຍ ຫຼືຈັ່ງໃດ ກະດຽວພໍ້ບ່າວເຜິ້ງ ດຽວຊິຖາມທາງບ່າວເຜິ້ງເບິ່ງເນາະພີ່ນ້ອງເອີຍ. ລາງເທື່ອມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍທາງນ້ອງເພິ່ນມານຳອີກເນາະ. ໂດຍ. ອັນອາການທີ່ເຈັບຕອນນັ້ນດີເບິດທຸກຢ່າງແລ້ວເນາະ? ໂດຍ ກໍດີ ແຕ່ວ່າດີ ບໍ່ໄດ້ເປັນຫຍັງເລີຍ ກະບໍ່ຢູ່ ເພາະວ່າມັນຍັງເປັນຢູ່. ກໍເປັນໄຂ້ໜາວແດ່ເນາະ. ເປັນແບບວ່າຍັງເປັນແຂງໆ. ຍັງເປັນແຂງ ໆ. ແຕ່ແຂງແບບວ່າຕອນ ຍັງບໍ່ໄດ້ສະເໝີ. ແຂງຕອນເຊົ້າແຫຼະ. ອໍ ເຮົາຍ່າງແລ້ວມັນຫາຍເລີຍ. ໂອ້ ແບບວ່າຕອນຊ່ວງເຊົ້າໆ ມັນຢາກຕຶງເນາະ. ໂດຍ ອາກາດມັນໜາວ. ອໍ ອາກາດໜາວມັນຕຶງ ເສັ້ນເອັນມັນຕຶງເນາະ. ໂດຍ. ຄ່ອຍເອົາ ຍາມມື້ແລງກໍອອກກຳລັງກາຍອີ່ຫຍັງນຳ. ໂດຍ. ໄປເຕະຕໍ້ເຕະບານຢູ່ບໍ່? ເຕະຕໍ້ ບໍ່ໄດ້ເຕະບານ. ອອກກຳລັງກາຍນຳຫັ້ນແຫຼະ ເພື່ອຊິໄດ້ແຂງແຮງຂຶ້ນ. ດິນນີ້ມີທໍ່ຊ່ຳຝັງຫຼັກໄວ້ນີ້ບໍ່ນີ້ນະ? ມີຊ່ຳນີ້ບໍ່ທີ່ເພິ່ນອັນນັ້ນໃຫ້ນະ? ທໍ່ອ້ອມມານີ້ບໍ່? ໂດຍ. ກັບຮອບເຮືອນມານີ້ເນາະ. ເພິ່ນກໍຄາຫຼັກ ຄາຫຼັກນີ້. ໂດຍ. ເຂົ້າມາກັບອາຈານລາວພີ່ນ້ອງເອີຍ. ບ່າວເຜິ້ງ ເພິ່ນມາແຕ່ເຊົ້າພຸ້ນເນາະ ທາງບ່າວເຜິ້ງເນາະ. ໂດຍ. ເພິ່ນມາປັບນີ້ ທາງບ່າວເຜິ້ງເພິ່ນມາທັນຢູ່ບໍ່? ບໍ່ທັນ. ບໍ່ທັນຊ້ຳ ເພິ່ນ ມາເຊົ້າ. ໂອ້ ເພິ່ນມາແຕ່ເຊົ້າເນາະ. ໂດຍ. ມາບໍ່ທັນຊ້ຳ ບ່າວເຜິ້ງກໍວ່າມາບໍ່ທັນຊ້ຳ ບ່າວເຜິ້ງເພິ່ນວ່າ ພີ່ນ້ອງເອີຍ. ກໍບໍ່ເປັນຫຍັງເນາະ ເພິ່ນກໍພາໄປວຽກໄປງານເພິ່ນແຫຼະ ພີ່ນ້ອງເອີຍ. ເກືອບຈາດຄາດຽວ. ລົດເປັນລົດຄົນໃນບ້ານນີ້ບໍ່? ລົດຢູ່ບ້ານມືດ ບ້ານດົງ ບ້ານດົງນ້ອຍ. ໂອ້ ບ້ານດົງ ນີ້ນີ້ບໍ່? ໂດຍ. ໄວເພິ່ນນີ້ ມັນເພິ່ນຢູ່ໃກ້ເດ້ພີ່ນ້ອງເອີຍ ເພິ່ນກໍມາໄວແດ່ເນາະ. ແລະປັບເອົາ ແລະໝ່ອງໃດມັນບໍ່ງາມບໍ່ຫຍັງ ເຮົາກໍເຄຍເອົາ ບັດປຸກເຮືອນປຸກຊານມັນຈັ່ງສະບາຍພີ່ນ້ອງເອີຍ. ມ້າງນີ້ແຫຼະ ເຈົ້ານອນຢູ່ໃສບັດນີ້? ເຈົ້ານອນຢູ່ໝ່ອງໃດເຈົ້າ? ຢູ່ຕູບ ດິນຢູ່ຕູບຫັ້ນເດ້. ຕູບໄອ້ຕ່ຳໆຕົວນັ້ນບໍ່? ໂດຍ. ອັນໂຕເທິງນີ້ ທັງແມ່ຕູ້ກັບພໍ່ຕູ້ບໍ່? ໂດຍ. ທາງເທິງນີ້ເອົາໄວ້ຂອງ. ເອົາໄວ້ຂອງ ຂອງເຄື່ອງ. ອໍ ເຄື່ອງເນາະ. ໂດຍ. ແມ່ຕູ້ກໍນອນຢູ່ລຸ່ມຄືກັນ? ໂດຍ. ນອນຢູ່ລຸ່ມເບິດເລີຍ? ໂດຍ. ບັດນ້ຳໃນອີ່ຫຍັງໄປຕັກຢູ່ໃສ ສະມາໃສ່ນີ້ເນາະ? ຕັກຢູ່ນ້ຳບາດານ. ນ້ຳບາດານ. ອໍ ຢູ່ໃນນີ້ບໍ່? ໂດຍ. ອໍ ໂດຍ ໂດຍ. ໃຄຢູ່ນ້ຳບາດານກໍບໍ່ໄກປານໃດເນາະ. ໂດຍ. ໃກ້ຢູ່ ແຕ່ວ່າເຫັນເພິ່ນສູບກໍຄືຈັ່ງວ່າອອກຄ່ອຍແທ້ ອອກບໍ່ຫຼາຍເນາະ ນ້ຳເນາະ. ໂດຍ. ອອກຈັດ ບໍ່ຫຼາຍ ອອກໜ້ອຍ. ອາຍຸລຸງນ້ອຍນັ້ນ ໂອ້ຍ ແມ່ນະ ໂອ້ຍ ໂດຍ ມັນເມື່ອຍເນາະ. ຄັກໆ ພີ່ນ້ອງເອີຍ ພື້ນທີ່ກະງາມດີ ພຽງດີ ພີ່ນ້ອງເອີຍ. ທາງວ່າເພິ່ງເພິ່ນໄດ້ບອກຢູ່ບໍ່ວ່າເພິ່ນຊິເອົາເສົາ ຊື້ເສົາຈັກຕົ້ນຈັກຫຍັງ? ເສົາຈັກຕົ້ນເພິ່ນຊິເຮັດໃຫ້? ເຂົາກໍບໍ່ໄດ້ບອກ. ອໍ ທາງວ່າເພິ່ງຍັງບໍ່ໄດ້ແຈ້ງບໍ່? ໂດຍ. ແຕ່ວ່າເພິ່ນບອກວ່າເພິ່ນຊິເຮັດເຮືອນໃຫ້. ໂດຍ. ໂອ້ ໂດຍໆ ກະປະມານເສົາຫົກຕົ້ນນີ້ກະໂອເຄຢູ່ພີ່ນ້ອງເອີຍ ເພາະວ່າຄອບຄົວນ້ອງເພິ່ນກະບໍ່ໄດ້ໃຫຍ່ເນາະ ເຮັດພໍດີພໍງາມພີ່ນ້ອງເອີຍ. ເສົາຫົກຕົ້ນ ຄືເຮືອນນ້ອງອາເຈືອງນີ້ກະຫົກຕົ້ນພີ່ນ້ອງເອີຍ ທີ່ທາງບໍ່ຊຽງຊິເຮັດນີ້ກະພີ່ນ້ອງ ເສົາຫົກຕົ້ນ ພໍດີງາມ ສອງຫ້ອງເນາະ. ໂດຍ. ແລ້ວກະຫາຜັກຫາຕົ້ນໄມ້ອີ່ຫຍັງມາປູກລອບໆ ແດນນີ້ ໂອ້ ງາມ ຕົ້ນໝາກມ່ວງເນາະ. ໂດຍ. ຕົ້ນໝາກພິກໝາກເຂືອພີ່ນ້ອງເອີຍ ເອົາໄວ້ກິນ ຈັ່ງບໍ່ໄດ້ຊື້ເພິ່ນ. ໄດ້ຫຍັງກິນເຂົ້າທ່ຽງມື້ນີ້? ກິນຕົ້ມໄຂ່ໄກ່. ກິນຕົ້ມໄຂ່ໄກ່. ໂດຍ. ທາງບໍ່ເພິ່ງຊື້ມາໃຫ້ບໍ່? ໂດຍ. ອໍ ທາງບໍ່ເພິ່ງຊື້ໄຂ່ໄກ່ແລະມາມ່າ. ໂອ້ ໂດຍໆ ແລ້ວບ່າວກໍມີໝີ່ແລ້ວມາຝາກ ພໍໄດ້ຕ້ອນ ພໍໄດ້ຫຍ້ຳ. ດຽວຈັ່ງໄປເອົາຢູ່ໃນເບາະລົດ. ອີ່ຫຍັງຫັ້ນນະ ດຶງຫຍັງຫັ້ນນະ? ສາຍແອວ ໂອ້ ສາຍແຮ້ວເຮັດໃສ່ໝູປ່າຫັ້ນບໍ່? ແຕ່ຍັງທັນແຮງຢູ່. ໂອ້ ຊຸມື້ນີ້ໄປຢູ່ບໍ່ໂຕະ? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປແລ້ວ. ມື້ນັ້ນພໍ່ນ້ອງບຸດໄດ້ໝູປ່າໂຕໃຫຍ່ເນາະ. ໂອ້ ຢູ່ບ້ານໄອ້ແກ້ງທອງ. ແກ້ງທອງນີ້ຫວາ? ແມ່ນ. ເຂົາໄດ້ມາແຕ່ພູເນາະ. ແມ່ນ. ໂອ້ ຍັງບໍ່ທັນຕາຍເດ້. ໂອ້ ຍັງເປັນໂຕ ລາວໄປຂາຍລາວໄດ້ 2 ລ້ານປາຍບໍ່? ໝູປ່າ. ຕະກີ້ຂ້າງຫຼັງໝ່ອງນີ້ມັນເປັນສວນກ້ວຍບໍ່? ບໍ່ ບໍ່ ເປັນໂພນ. ໂດຍ. ໂອ້ ໂດຍ ໂດຍ. ບໍ່ມີລໍ້ເນາະ ລໍ້ສຸກ ໝ່ອງໃດມັນບໍ່ພຽງ ເຮົາກໍປັບຄັກໆ. ລໍ້ກໍບໍ່ມີ. ມີລໍ້ເຂັນ. ສາທຸ ແລະ ຂອງບຸນຂອງຄຸນຊຸມລູກນະ. ໂດຍ. ໃຫ້ປະຕູປະຕູໄດ້ຢູ່ເຮືອນ. ຊ່ອຍອ້າຍ. ພູດແລ້ວລະບໍ່ ເຂົ້າໄຮ່ນະຕຸ? ບໍ່ໄດ້ເຮັດໄຮ່. ບໍ່ໄດ້ເຮັດໄຮ່. ບໍ່ມີເຫື່ອມີແຮງເຮັດເດ້ເນາະ. ດິນມັນໄກແຫຼະ ໄປບໍ່ຮອດ ແລ້ວເຖົ້າ ໂດຍ ແລ້ວບໍ່ແພ້. ແຕ່ເກົ່າເຮັດຢູ່ເນາະ. ແຕ່ເກົ່າເຮັດຢູ່ລູກເອີຍ. ມັນໄດ້ປູກ ປູກຢູ່ບໍ່ມັນ? ປູກຢູ່ມັນນະ ມັນ ເວົ້າວ່າໄດ້ສອງຄັນລົດໄຖນີ້ແຫຼະ. ສອງຄັນລົດໄຖ ເອົາໄປຂາຍແລ້ວບໍ່? ຍັງ ຍັງບໍ່ທັນໄດ້ກົນ. ຍັງບໍ່ທັນໄດ້ກົນ. ພໍໄດ້ເງິນໃຫ້ຕົ້ນກ້າໄປໂຮງຮຽນ. ໂດຍ. ໄປກໍໄປລົດໝູ່. ໄປກໍໄປລົດໝູ່ເນາະ. ໄປ ໄລ່ພຸ້ນໄລ່ມາເອົາ. ອໍ ໄປຮຽນຢູ່ບ້ານໃດນະ? ເມືອງຈັນ. ເມືອງຈັນ. ໂດຍ. ໂອ້ ຕອນເຊົ້າແລ້ວໝູ່ມາຮັບໄປ. ໂດຍ. ແລ້ວກໍໃສ່ນ້ຳມັນ. ໂດຍ. ຜູ້ລະທິດ. ໂອ້ ກໍຍັງໂອເຄຢູ່ເນາະ. ໂດຍ. ເພິ່ນກໍຍັງມາຮັບມາສົ່ງ ເຮົາກໍເປັນຜູ້ອອກນ້ຳມັນເນາະ. ໂດຍ. ຄ່ານ້ຳມັນ ນ້ຳມັນນີ້ເຕີມເທື່ອໜຶ່ງຂີ່ໄດ້ຈັກມື້ຊະ? ຕອນທີ່ນ້ອງໄປລົດໝູ່ຜູ້ໜຶ່ງນະ 1 ແສນ ແລະ ບໍ່ໄດ້ໄປລົດອີກຜູ້ໜຶ່ງແຫຼະ ໄປອີກລົດໝູ່ຜູ້ໜຶ່ງແຫຼະ ເຕີມ 120,000 ຕໍ່ອາທິດບໍ່? ໂດຍ. ອໍ ກະໂອເຄຢູ່ເນາະ. ໂດຍ. ເພາະວ່າບ້ານເມືອງແສນໄປກັບ ໄປກັບອາທິດໜຶ່ງນີ້ ເຮົາໄປຮຽນນີ້ ຮຽນແຕ່ຫ້າມື້ເນາະ ແມ່ນບໍ່? ແມ່ນ. ຫົກ ເອົ້າ ມື້ວັນອາທິດເຮົາບໍ່ໄດ້ໄປເດ້ ວັນເສົາວັນອາທິດເດ້ ໂດຍ ຫ້າມື້ເນາະ ຫ້າມື້. ວັນເສົາກັບວັນອາທິດ. ວັນເສົາວັນອາທິດເຮົາຢຸດເດ້. ອັນນີ້ມື້ເຊົ້ານີ້ກໍມາເພິ່ນວ່າໄປຫາ ໂດຍ ຫາວຽກ ບໍ່ເພິ່ນເພິ່ນມາ ໂດຍ ວຽກຂະໜາດນີ້ ອະນາໄມດີແນ່ ໂດຍ ແລະອະນາໄມແລ້ວຈັກໜ່ອຍ ທາງລົດເພິ່ນເຂົ້າມາທາງໃດເສຍກີ້ນີ້? ເຂົ້າທາງລູກເຂົ້ານີ້ ເຂົ້ານີ້ບໍ່? ໂດຍ. ໂອ້ຍ ມີຕຽງນີ້ ມາເຮັດຕຽງນັ່ງຢູ່ນີ້ ໂອ້ຍ ເຢັນຈ້ອຍໆນີ້. ເຢັນຈ້ອຍໆ. ນີ້ຕັ້ງ ຄັກໆ ໃຫ້ປະຕູແລ້ວເຮັດ ເຮັດເປັນບໍ່ຕຸ? ເຮັດຕຽງນັ່ງນີ້ ເຮັດທຳມະດາ ພໍໄດ້ນັ່ງນີ້ແຫຼະ. ໄດ້ຢູ່ເນາະ ເຮັດພໍໄດ້ນັ່ງເດ້. ຈັກໜ່ອຍບັດຊ່າງເພິ່ນມາຍໍເຮືອນຍໍຊານ ເຮັດເຮືອນເຮັດຊານ ເພິ່ນບໍ່ມີໝ່ອງນັ່ງກິນເຂົ້າເດ້ ເນາະ. ໂດຍ. ພໍໄດ້ໃຫ້ເພິ່ນນັ່ງເຮັດຢູ່ຮົ່ມຢູ່ນີ້ ໂດຍ ພໍໄດ້ນັ່ງໄວ້ວາງເຄື່ອງວາງຂອງຫັ້ນແຫຼະ ນັ່ງກິນເຂົ້າກິນນ້ຳ ໂດຍ. ໂດຍ ສັບໄມ້ອັນນັ້ນໃສ່ເອົາຫັ້ນແຫຼະ ໄດ້ບໍ່? ໂດຍ ມີໄດ້ ມີຢູ່ ແຕ່ວ່າໄປຫາໄດ້ຢູ່ ແຕ່ວ່າຕຸ ອໍ ໂດຍ ອໍ ໂດຍ ຍ່າງໄປແບກເອົາເນາະ ແລ້ວພໍໄດ້ນັ່ງນີ້ແຫຼະ. ໂດຍ. ອໍ ທາງນ້ອງນ້ຳ ນ້ອງນ້ຳນີ້ກໍເປັນເຄສທີ່ວ່າທາງທີມງານເຄີຍຊ່ອຍຄືກັນບໍ່? ໂດຍ. ອໍ ເຈົ້າ ເພິ່ນຊ່ອຍໃນແບບໃດ? ແບບເຈົ້າເຈັບໄຂ້ນີ້ບໍ່? ໂດຍ ຂ້ອຍເຈັບກໍໜັກ ແຕ່ປີໜຶ່ງກໍເຈັບ. ໂຊນີ້ແຫຼະເນາະ ແບບ ໂດຍ ເປັນຄືທາງນ້ອງຕົ້ນກ້າເພິ່ນນີ້ບໍ່? ເຮົາກົວອີກ ກົວອີກ. ໂດຍ ເພິ່ນບໍ່ຈື່ຮອດຄົນ ຕອນນັ້ນກໍເຮົາບໍ່ຮູ້ວ່າເຮົາຊິຟື້ນ ໂດຍ ແນວໃດ ແຕ່ບຸນວາສະໜາທາງຊຸມອ້າຍ ແລະ ໂດຍ ທາງຜູ້ໃຫຍ່ໃຈດີ. ຊັ້ນເຮົາກໍບໍ່ຄອງເປັນຄົນ. ມີຄອບມີຄົວແລ້ວບໍ່ເຈົ້ານະ? ມີແລ້ວ ລູກ ມີສອງ ລູກສອງຄົນ. ໂດຍ. ຜົວເດ້ຈັກຄົນ? ຜົວຜູ້ດຽວ. ຫຍອກໆ ຜົວຜູ້ດຽວ. ຜົວໄປໃສຊະ? ຢູ່ເຮືອນເອົາລູກ ຢູ່ເຮືອນເອົາລູກ. ເຈົ້າກໍຄົນບ້ານນີ້ເລີຍບໍ່ເຈົ້າ? ໂດຍ. ຜົວເດ້? ຜົວເຮົາຄົນບ້ານເຮົາເລີຍ. ຄົນແຖວ ຮະ? ໂພນມ່ວງ. ບ້ານໂພນມ່ວງນີ້ ໂດຍ ເລີຍເຊໂປນລົງໄປນີ້ບໍ່? ໂດຍ. ບ້ານໂພນມ່ວງ ພີ່ນ້ອງ. ກໍໄດ້ຍິນໃນທາງທີມງານເວົ້າຢູ່ວ່າເຮືອນນ້ອງນ້ຳ ຊື່ນ້ຳເນາະເຈົ້າເນາະ? ໂດຍ. ເຮືອນນ້ອງນ້ຳ ນ້ອງນ້ຳ ແຕ່ວ່າເຂົ້າມາມື້ນັ້ນກະເຂົ້າມາຫາແຕ່ທາງນ້ອງຕົ້ນກ້າເພິ່ນນີ້ ມື້ນັ້ນກະເລີຍບໍ່ໄດ້ເຂົ້າໄປ ແຕ່ວ່າທາງອາຈານລາວເພິ່ນກໍໜ້າຊິຮູ້ຢູ່ດອກເນາະ. ທາງໃຜທີ່ວ່າພາເຈົ້າໄປປິ່ນໄປປົວ? ຕອນນັ້ນແຕ່ທຳອິດຫັ້ນລຸງເຮີມ ລຸງເຮີມ ແລ້ວກໍບ່າວຕຽງທອງ. ອໍ ແລ້ວກໍບ່າວຄຳຈັນ. ໂອ້ ໄປກ່ອນນັ້ນ. ໂດຍ. ຕອນພໍ່ເຮົາເຈີຢູ່ໂຮງໝໍເຊໂປນ. ໂດຍ. ແລ້ວລາວລົງໄປໂຮງໝໍສະຫວັນ. ໂດຍ. ແລ້ວດີເທົ່າກັນນີ້ ເຮົາກໍບໍ່ ເປັນໂລກອີ່ຫຍັງຈະເປັນ? ຂ້ອຍເປັນວັນນະໂລກ. ເປັນວັນນະໂລກ. ໂດຍ. ໂອ້ ແບບໄອອອກເລືອດອອກຫຍັງ? ບໍ່ໄດ້ໄອ ບໍ່ໄດ້ໄອ. ເອົ້າ ໂດຍ ແຕ່ວັນນະໂລກຂ້ອຍນັ້ນປາກມຸ່ນໝົດ. ປາກມຸ່ນ ປາກເປື່ອຍບໍ່? ໂດຍ. ຕອນນັ້ນລະປະມານ 2 ເດືອນ ເຮົາບໍ່ໄດ້ກິນເຂົ້າກິນນ້ຳ. ບໍ່ຮູ້ກິນເຂົ້າເລີຍ. ມີແຕ່ເຂົາເອົາທໍ່ເຂົາເຈາະໃສ່ຫູ ໃສ່ຫູດັງ. ເຈາະໃສ່ ຈໍ້ແຮຫູດັງເລີຍ. ໂດຍ ເຂົາລະບາຍແຕ່ນ້ຳຊື່ໆ. ແລ້ວບັດນັ້ນຂ້ອຍມາຫັ້ນຮອດສະຫວັດ ເຂົາກວດອີກ ກວດແລ້ວເຂົາເວົ້າ ແມ່ນນ້ຳໃສເຮົາກໍບາດເປັນຕຸ່ມ ມັນເປັນນ້ຳຖົງນ້ຳເຫຼືອງເຂົາວ່າ. ໂດຍ ໂດຍ. ເຂົາກວດອີກ ຊຸດທີສອງອີກ ບັດເຂົາເວົ້າ ເຂົາເປັນຕັບ. ເອີ ເປັນຕັບ. ເລີຍເຂົາມາວ່າ ເຂົາວ່າ ປົວກະ ເຈົ້າຂອງກໍບໍ່ຢູ່ແລ້ວ. ໂດຍ. ມັນຫຼາຍໂລກ. ຄິດວ່າຊິບໍ່ຍັງເປັນຄົນພຸ້ນແຫຼະເນາະ. ໂດຍ. ແຕ່ວ່າຕອນນີ້ຫາຍຂາດ ເຊົາຂາດແລ້ວບໍ່ໂລກ ຫຼືວ່າຍັງເຈັບຍັງໂຊຢູ່? ບໍ່ປານໃດ ເຮົາຫຼາຍເຮົາຄະລຳມັນແຫຼະ. ຄະລຳໃນຢູ່ໃນກິນເນາະ. ໂດຍ. ແຕ່ວ່າເບິ່ງເພິ່ນກໍຍັງເຫຼືອງຍັງຈ່ອຍຢູ່ເດ້ພີ່ນ້ອງເອີຍ. ຍັງເມື່ອຍ ເມື່ອຍຢູ່ເນາະ. ນີ້ກໍ ວຽກຫຼາຍກໍບໍ່ໄດ້. ເອີ ເບິ່ງກໍຄືຊິເມື່ອຍຢູ່ດອກ. ເຫຼືອງເປັນຄືທາງນ້ອງຕົ້ນກ້າເດ້ ນ້ອງຕົ້ນກ້າກໍຍັງເຫຼືອງຢູ່ເນາະ. ເຮັດບາງມື້ເຮັດວຽກ ວຽກແດດນີ້ກໍເຮັດບໍ່ໄດ້. ໂດຍ. ເຮົາກໍຍັງອົດຢູ່ກັນນີ້. ເຮັດວຽກເຮັດງານຫຍັງເສຍແຕ່ມື້? ລູກໄປຮັບຈ້າງໝູ່. ໄປຮັບຈ້າງ. ໂດຍ. ແຕ່ເຮົາຫຼາຍເຮົາເຈັບໄຂ້ນີ້ເຮົາກໍຢູ່ ມີແຕ່ພໍ່ມັນໄປ. ເອີ ແລ້ວໄປບໍ່ໄດ້ກໍໃຫ້ຜົວແລ້ວໄປ ເຮັດໄດ້ສະໄປບໍ່ໄດ້. ມີແຕ່ຜູ້ດຽວລາວແຫຼະໄປ. ໃຫ້ຜົວແລ້ວໄປ ເຮົາໄປບໍ່ໄດ້ເດ້. ໃຫ້ຜົວແລ້ວຫາໃຫ້ກິນ. ຫາເຂົ້ານ້ຳຈຳປາກໍມີແຕ່ພອດນັ້ນແຫຼະ. ເຮັດສວນເຮັດໄຮ່ຢູ່ບໍ່ເຈົ້າກະ? ເຮັດຢູ່ໄຮ່ ແຕ່ເຂົ້າບໍ່ໄດ້ປີນີ້ ໄດ້ແຕ່ສາມເປົາ. ໂດຍ ໂດຍ. ສາມເປົາສີ່ເຂົ້າ ເຂົ້າຕາຍ ມັນບໍ່ງາມ. ເອົາ ກະຖືວ່າເຊົາແລ້ວເນາະ ບັນດາໂລກ. ໂດຍ. ແຕ່ວ່າກະຕ້ອງຄະລຳຫຼາຍສິ່ງຫຼາຍຢ່າງຢູ່ເນາະ. ໂດຍ. ຄະລຳຈົນນັ້ນພຸ້ນແຫຼະເນາະ ເພິ່ນໃຫ້ຄະລຳເລີຍເນາະ. ໂດຍ. ເອົາ ກະດີໃຈນຳເນາະທີ່ເຊົາ ພີ່ນ້ອງເອີຍ. ດີແລ້ວລະ. ໄປຊະພີ່ນ້ອງເອີຍ ທາງບ່າວໄລກໍຊິໄດ້ໄປວຽກໄປງານກ່ອນບັດນີ້. ມາ ນ້ອງຕົ້ນກ້າ ມາເອົາໝີ່ກ່ອນມາ ຊື້ໝີ່ມາໃຫ້. ນີ້ກະຍັດໃສ່ເບາະລົດເລີຍເດ້ພີ່ນ້ອງ. ນີ້ ໃສ່ໃນເບາະເລີຍເດ້. ເອົາໃຫ້ນ້ອງເພິ່ນກ່ອນພີ່ນ້ອງ ພໍໄດ້ຕົ້ມໄດ້ຫຍ້ຳເນາະ. ໂດຍ. ດຽວໃຫ້ທາງນ້ອງນ້ຳເພິ່ນນຳ ນ້ອງນ້ຳເອົານີ້ ເອົາ ໝີ່ ເອົາ ແບ່ງກັນກິນເນາະ. ໂດຍ ໄປສະ ມີແຕ່ວ່າທາງອ້າຍກໍຊິໄດ້ອອກໄປວຽກໄປງານຕໍ່ກັນເດີ. ໂດຍ. ມື້ໜ້າມື້ໃນຊິມາຢ້ຽມໃໝ່ເນາະ. ສະບາຍດີເດີ. ໂດຍ ໄປ ສະບາຍດີ. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ກະຂອບບຸນຂອບຄຸນຫຼາຍໆເນາະ ທີ່ຍັງບໍ່ລືມກັນເນາະ ທີ່ເພິ່ນກໍຄອຍຕິດຕາມຜົນງານເຮົາມາໂດຍຕະຫຼອດເນາະ ທັງຜູ້ໃຫຍ່ ແລະ FC ເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ກໍລ່ຳລາເລີຍເດີເນາະພີ່ນ້ອງເອີຍ. ທາງເຂດຂອງນ້ອງແຫຼວເພິ່ນເນາະ ກະທ່ານໃດຢາກຊົນຢາກຊ່ອຍກະສາມາດຕິດຕໍ່ມາຫາໄດ້ເດີເນາະພີ່ນ້ອງເອີຍ. ສຳລັບເຂດນ້ອງແຫຼວຢາກຊົດຊ່ອຍທາງດ້ານໃດເນາະພີ່ນ້ອງເອີຍ ເປັນເຂົ້າເປັນນ້ຳ ຫຼືວ່າສົມທົບເລື່ອງເຮືອນເລື່ອງຊານເນາະພີ່ນ້ອງເອີຍ. ເລື່ອງເຮືອນເລື່ອງຊານ ດຽວຖາມລາຍລະອຽດທາງບ່າວເຜິ້ງເພິ່ນອີກທີເນາະພີ່ນ້ອງເອີຍ. ໄປພີ່ນ້ອງເອີຍ ສຳລັບຄລິບນີ້ໄປລະ ສະບາຍດີເດີເນາະ.